ພິທີປະກາດສ້າງຕັ້ງຕາແສງສາມປາງຢ່າງເປັນທາງການ ເພື່ອຍົກລະດັບການຄຸ້ມຄອງລັດ, ຄຸ້ມຄອງສັງຄົມ. ວັນທີ 26 ມີນາ 2026 ນີ້, ເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດພິທີປະກາດສ້າງຕັ້ງຕາແສງສາມປາງຢ່າງເປັນທາງການ ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານເມືອງສຸຂຸມາ, ທ່ານ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີຮອງເລຂາພັກເມືອງ, ບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ພ້ອມດ້ວຍການນຳຂອງແຂວງ ແລະ ເມືອງ, ແຂກທີ່ຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ພອນພິລຸນ ນໍລະສິນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສຸຂຸມາ ໄດ້ລາຍງານໃຫ້ຮູ້ວ່າ ການສ້າງຕັ້ງຕາແສງສາມປາງຄັ້ງນີ້ ໄດ້ມີການກຳນົດກົງຈັກການຈັດຕັ້ງຕາແສງສາມປາງມີ 11 ບ້ານ ຄື ໜຶ່ງ ບ້ານທາດສາມປາງ, ສອງ ບ້ານໂນນພະເຈົ້າ, ສາມ ບ້ານດອນກອງ, ສີ່ ບ້ານປາກກໍ, ຫ້າ ບ້ານສາມຂາ, ຫົກ ບ້ານດອນຫວາຍ, ເຈັດ ບ້ານໜອງພັນວົງ, ແປດ ບ້ານຍາງສາວ, ເກົ້າ ບ້ານດອນຄອກງົວ, 10 ບ້ານແສນເມືອງ, 11 ບ້ານບາກ. ປະກອບດ້ວຍ 12 ໜ່ວຍພັກຂຶ້ນກັບອົງຄະນະພັກຕາແສງສາມປາງ, ມີຄະນະພັກເກົ້າສະຫາຍ, ຄະນະປະຈຳສາມສະຫາຍ, ປະກອບມີຫ້າໜ່ວຍງານວິຊາສະເພາະ, ບໍລິຫານປົກຄອງ, ເສດຖະກິດການເງິນ, ວັດທະນະທຳສັງຄົມ, ປກຊ, ປກສ ແລະ ອົງການຈັດຕັ້ງມະຫາຊົນ. ມີພະນັກງານທັງໝົດ 13 ທ່ານ, ຍິງສອງທ່ານ ແລະ ໄດ້ຕົກລົງແຕ່ງຕັ້ງບຸກຄະລາກອນຫຼັກແຫຼ່ງດັ່ງນີ້: ທ່ານ ທອງສະຫວັນ ຈັນທະບັນດິດ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງສາມປາງ, ທ່ານ ທຽນທອງ ກຽດຮັກສາ ເປັນຮອງປະທານ, ທ່ານ ພຸດປະເສີດ ດວງດາລາ ເປັນຮອງປະທານ. ນອກຈາກນັ້ນຍັງໄດ້ແຕ່ງຕັ້ງຫົວໜ້າໜ່ວຍງານ ແລະ ພະນັກງານຊ່ວຍວຽກ ເພື່ອປະຈຳການໃນແຕ່ລະຂົງເຂດວຽກງານຢ່າງຄົບຖ້ວນ. ໃນຕອນທ້າຍ, ທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ກໍໄດ້ໃຫ້ກຽດກ່າວເປີດງານຢ່າງເປັນທາງການ ແລະ ໄດ້ໃຫ້ກຽດໂອ້ລົມ ແລະ ຊີ້ທິດເຍືອງທາງ, ໂດຍເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກລັດ ໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ຈາກນັ້ນກໍໄດ້ເປີດປ້າຍຫ້ອງການຢ່າງເປັນທາງການ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການເປີດຕາແສງສາມປາງອີກດ້ວຍ.